ຈາກການຖືກກະທົບຈາກພາຍນອກ ເຊັ່ນ ລົ້ມ, ຖືກຕີ ແລະ ເຕະ, ມາຈາກພະຍາດບາງຊະນິດມາແຕ່ເກີດ ເຊັ່ນ ຫຼັງກົ່ງ ແລະ ແອວຊົງ, ມາຈາກຂໍ້ຕໍ່ເປັນພະຍາດ ເຊັ່ນ ຫຼຸດໂບກເລື້ອຍໆ, ພະຍາດປະດົງຂໍ້. ຖ້າເຫັນຄົນເຈັບທີ່ຫຼຸດໂບກ, ຫ້າມບອກໃຫ້ດຶງບ່ອນທີ່ຫຼຸດໂບກນັ້ນ, ຄຽນບ່ອນຫຼຸດໂບກໃຫ້ແໜ້ນ ແລ້ວສົ່ງໂຮງໝໍດ່ວນ ດ້ວຍຜ້າແພ ຫຼື ຜ້າຍາວກໍໄດ້ ຖ້າບໍ່ມີຜ້າບັງ.